ສະບາຍດີ, ມື້ນີ້ມິສເຕີໄຊ ຈູນີ ຢູ່ທີ່ສວນອາຫານຫ້ວຍຈຳປີ. ສະບາຍດີ, ມື້ນີ້ມິສເຕີໄຊ ຈູນີ ຢູ່ທີ່ສວນອາຫານຫ້ວຍຈຳປີ ເປັນສະຖານທີ່ເປີດໃໝ່ເນາະ. ເຮົາໄປເບິ່ງກັນເລີຍວ່າຂ້າງໃນເປັນແນວໃດ ທີ່ວ່າເພິ່ນເຮັດເປັນຕູບເນາະ. ສາມາດຫຼິ້ນໄດ້ ມີທັງເປັນຕູບ ຕູບທີ່ວ່າຫຼິ້ນໄດ້ເນາະ. ສະຖານທີ່ກໍສວຍງາມເນາະ. ສວນອາຫານຫ້ວຍຈຳປີເນາະ, ຫ້ວຍຈຳປີຢູ່ໃກ້ກັບຜາສວກ. ບັນຍາກາດເຢັນເນາະ, ຖືວ່າເປັນສະຖານທີ່ພັກຜ່ອນແຫ່ງໃໝ່ເນາະ ຂອງ ຕົວນີ້ກໍຊິເປັນຢູ່ໃນແຂວງຈຳປາສັກນີ້ເນາະ, ເມືອງນາຈຽງເນາະ. ໄປເບິ່ງເລີຍເນາະ ເປັນຈັ່ງໃດ. ສຳລັບສະຖານທີ່ຈອດລົດກໍຖືວ່າກວ້າງຂວາງເນາະ, ສາມາດຈອດສະບາຍ ສະບາຍ. ສຳລັບບັນຍາກາດກໍຖືວ່າໂອເຄເນາະ, ຖືວ່າເຢັນ ໃກ້ກັບຕາດເຊັດເນາະ. ເປັນ ສຳລັບອາຫານກໍມີຄົບເນາະ, ຄົບເນາະ. ແລ້ວກໍສຳລັບຄົນບໍ່ຫຼາຍເນາະ, ບັນຍາກາດລົດ ທີ່ວ່າເປັນບ່ອນສະຖານທີ່ທ່ອງທ່ຽວ ທີ່ວ່າຄົນມາຫຼິ້ນຫຼາຍເນາະ, ເປັນສະຖານທີ່ເປີດໃໝ່. ສະບາຍດີສາວ. ບັນຍາກາດນ້ຳໄຫຼເນາະ, ຕອນນີ້ກະຄົນກະກຳລັງມາຫຼາຍເນາະ ສຳລັບບໍລິເວນນີ້. ໂດຍສຳລັບບັນຍາກາດຕອນມີເດັກນ້ອຍຫຼິ້ນຫຼາຍເນາະ, ສະດວກສະບາຍ.